ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ. ມື້ນີ້ກະສາວນາງກະມາພົບພໍ້ກັນອີກແລ້ວ ພໍ່ແມ່ພີ່ນ້ອງ. ສາວນາງບ້ານດົງໝາກແງວ ສາວນາງກະຊິມາຖ່າຍເອື້ອຍ ມີຢູ່ຄອບຄົວໜຶ່ງ ພໍ່ແມ່ພີ່ນ້ອງ ເພາະວ່າສາວນາງກະໄດ້ຍິນຂ່າວແຕ່ເຫິງແລ້ວແຫຼະ ສາວນາງຫາກບໍ່ໄດ້ຄ່ອຍມາຖ່າຍລາວ ຫາກະຊິມາຖ່າຍເປັນຄັ້ງແລກວ່າຊີວິດຄອບຄົວເພິ່ນເປັນຈັ່ງໃດມາຈັ່ງໃດ ສາວນາງກະບໍ່ຮູ້ ພໍ່ແມ່ພີ່ນ້ອງ ເພາະວ່າໄດ້ຍິນຂ່າວວ່າເພິ່ນເລີກກັບຜົວເພິ່ນ ແລະ ສາວນາງກະເລີຍຊິມາຖ່າຍ. ສາວນາງເຫັນແຕ່ຕອນເພິ່ນເອົາຜົວ ສາວນາງກະເຫັນແຕ່ຢູ່ໃນຄລິບບ່າວຕຽງໄປຊ່ອຍລູກເພິ່ນບໍ່ສະບາຍແຫຼະ ພໍ່ແມ່ພີ່ນ້ອງ ແມ່ນ້ອງແຄດບໍ. ສາວນາງກະຊິມາຖາມມາໄຖ່ຊີວິດຄອບຄົວເອື້ອຍລາວ ວ່າເປັນຈັ່ງໃດມາຈັ່ງໃດ ເປັນແນວໃດ ລາວຢູ່ແບບຢູ່ກັບລູກ ຫຼືວ່າຢູ່ກັບໃຜ ພໍ່ແມ່ພີ່ນ້ອງ. ສາວນາງກະບໍ່ຮູ້ຄືກັນ ຢູ່ບ້ານດຽວ ສາວນາງກະບໍ່ຄ່ອຍໄປທາງໃດ. ສາວນາງກະເລີຍຢາກມາຖ່າຍ ມາຖາມມາໄຖ່ນຳກັນກັບພີ່ກັບນ້ອງວ່າ ຊີວິດຄອບຄົວເອື້ອຍລາວຢູ່ຫາກິນຫາຢູ່ແບບໃດເນາະ. ໄປຊັ້ນລະກະໄປຊົມໄປເບິ່ງໄປຕິດຕາມໄປຖາມໄປໄຖ່ນຳກັນເລີຍ ພໍ່ແມ່ພີ່ນ້ອງ. ນີ້ເຮືອນເອື້ອຍລາວ ແຕ່ກີ້ລາວຊິຢູ່ບ້ານນ້ອຍ ພໍ່ແມ່ພີ່ນ້ອງ ບັດນີ້ຫາມາຢູ່ເຮືອນຫຼັງລາວ. ນີ້ເອີ້ນວ່າ ປ້າ ເຮັດຫຍັງລະ? ສະບາຍດີລະ. ໂດຍ ເຮັດຫຍັງ? ລ້າງຖ້ວຍ. ໂອ້ ຊິລ້າງຖ້ວຍ. ໂດຍ. ເພິ່ນຊິລ້າງຖ້ວຍ ພໍ່ແມ່ພີ່ນ້ອງ. ນ້ອງເພິ່ນຫາລ້າງຖ້ວຍລ້າງບ່ວງ. ເຮັດກິນຫຍັງນີ້ຫັ້ນ ຈັ່ງ ຕຳບັກຫຸ່ງ. ຕຳບັກຫຸ່ງ. ໂດຍ. ໂອ້ ໂດຍ ໂດຍ. ສະບາຍດີເອື້ອຍ. ສະບາຍດີ. ໂດຍ ສະບາຍດີລະ. ພາກັນມາແຕ່ໃສ? ໂອ້ຍ ມາແຕ່ໃສ ບໍ່ໄດ້ມາແຕ່ໃສແຫຼະ ພາກັນມາກິນເຂົ້າ ເຮົາກໍຢາຕຳບັກຫຸ່ງ. ໂອ້ ນີ້ລະ ມານັ່ງນຳແມ່ພີ້ກໍໄດ້ລູກ. ໂອ້ ມ້ຽນເຮືອນນີ້ແຫຼະ. ເຮືອນ ມ້ຽນເຮືອນ. ໂດຍ ໂດຍ ໂດຍ. ໂອ້ ຂໍໂທດຂໍອະໄພ ເພາະວ່າສາວນາງກະຊິຮູ້ແລ້ວ ແຕ່ສາວນາງກະຊິມາຖາມໃນຄລິບພໍ່ແມ່ພີ່ນ້ອງວ່າ ເອື້ອຍເພິ່ນຊື່ຈັ່ງໃດ? ໂອ້ ຊື່ຂັນ. ໂອ້ ອາຍຸຈັກປີແລ້ວເອື້ອຍ? 45 ແລ້ວ. ໂດຍ ໂດຍ. 45 ປີ. ເອື້ອຍມີລູກຈັກຄົນຄະ? ມີສາມ ມີສາມຄົນ. ໂອ້ ຜູ້ຊາຍຜູ້ໜຶ່ງ ຜູ້ຍິງສອງ ນີ້ແຫຼະ ນີ້ຜູ້ນ້ອຍ ນີ້ຜູ້ນີ້ນະ. ຜູ້ນີ້ບໍ ຜູ້ນີ້ບໍວ່າເປັນຕອນບ່າວຕຽງມາຖ່າຍ? ໂດຍ ແມ່ນແຫຼະ ຜູ້ນີ້ແຫຼະ. ເພິ່ນເປັນຫຍັງ? ເປັນຈັ່ງເມັດເລືອດຂາວຂຶ້ນ. ໂອ້ ເຊົາແລ້ວບໍຕອນນີ້? ເຊົາຄັກແລ້ວ ດີແລ້ວ. ໂດຍ ໂດຍ. ເຊົາແລ້ວ. ໂດຍ ເພາະວ່າສາວນາງກໍບໍ່ໄດ້ໄປຫາເພິ່ນຈັກເທື່ອ ພໍ່ແມ່ພີ່ນ້ອງ. ເພິ່ນຢູ່ບ້ານນ້ອຍ ກໍຄືວ່າເປັນຈັ່ງໃດ ເຫັນຍົກມາຢູ່ບ້ານໃຫຍ່ບາດນີ້? ໂອ້ ມາແລ້ວຢູ່ພຸ້ນກໍນັດ ແຕ່ຢູ່ບ້ານນ້ອຍຢູ່ນຳຜົວ ບັດນີ້ເລີກກັນແລ້ວມາຢູ່ບ້ານໃຫຍ່. ໂອ້ ບັດນີ້ ເອົາ ເລີກກັນແລ້ວເອື້ອຍ? ເລີກກັນແລ້ວ. ໂອ້ ໂດຍ ຢູ່ກັບລູກບັດນີ້ຮະ ຢູ່ບ້ານຢູ່ເຮືອນມູນເຮືອນມັງ ເຮືອນພໍ່ເຮືອນແມ່ເຮັດໄວ້ໃຫ້ນີ້ແຫຼະ. ກັນຢູ່ກັບລູກ. ໂອ້ ສາວນາງກໍຢູ່ບ້ານດຽວ ແຕ່ບໍ່ຮູ້ພໍ່ແມ່ພີ່ນ້ອງ. ນີ້ຖາມເອື້ອຍເພິ່ນຄັກໆກ່ອນ. ຂໍໂທດຂໍອະໄພເດີເອື້ອຍ ເປັນຈັ່ງໃດຈັ່ງເລີກກັນ? ມັນບໍ່ເຂົ້າໃຈກັນນີ້ແລ້ວ. ເອົາກັນມາກໍຫຼາຍປີນະ ມັນບໍ່ເຂົ້າໃຈກັນ. ໂດຍ ໂດຍ ໂດຍ. ແບບມັນບໍ່ຖືກບໍ່ຕ້ອງເນາະເອື້ອຍ? ບໍ່ຕ້ອງກັນ. ໂດຍ ໂດຍ ໂດຍ. ໂອ້ຍ ເອື້ອຍເພິ່ນກະເວົ້າໃຫ້ສາວນາງກະຖາມ ຂໍໂທດຂໍອະໄພພໍ່ແມ່ພີ່ນ້ອງ ກະບໍ່ຕິເພິ່ນແຫຼະ ເພາະວ່າມັນກະອັນນັ້ນ ສາວນາງກະເຫັນເອື້ອຍເພິ່ນໄຫ້ ສາວນາງກະຊິຄ່ອຍນຳອີກແຫຼະພໍ່ແມ່ພີ່ນ້ອງ. ໂດຍ ໂດຍ ໂດຍ. ສາວນາງກະຖາມເອື້ອຍລາວ ລາວກະແບບມັນຄ່ອຍນີ້ແຫຼະພໍ່ແມ່ພີ່ນ້ອງ. ມັນບໍ່ເຂົ້າກັນ ແລ້ວມັນກະໄປນຳກັນບໍ່ລອດເນາະເອື້ອຍ? ແມ່ນ. ໄປນຳກັນບໍ່ລອດ ຢູ່ນຳກັນກໍຫຼາຍປີແລ້ວນະ 5-6 ປີ ແລ້ວກໍບໍ່ມີຫຍັງດີຂຶ້ນ ຄືວ່າແຫຼະ. ໂດຍ ໂດຍ ໂດຍ. ຢູ່ນຳກັນບໍ່ໄດ້ ໄປມັນບໍ່ນັ້ນແຫຼະ ຄວາມບໍ່ເຂົ້າໃຈກັນນີ້ແລ້ວ. ມັນບໍ່ມີຫຍັງນີ້ແຫຼະ ຫາເຊົ້າກິນຄ່ຳ ຄືວ່າແຫຼະ ບໍ່ມີ. ໂອ້ ລູກເອື້ອຍກັບຜົວກ່ອນບໍ່ ສອງຄົນ? ແມ່ນ ສອງຄົນນີ້ກັບຜົວກ່ອນ ແຕ່ພໍ່ເຂົາເສຍໄປແລ້ວ. ພໍ່ກໍເສຍ ພໍ່ກໍເສຍ ພໍ່ແມ່ພີ່ນ້ອງ ເປັນກຳພ້າພໍ່ອີກ. ໂອ້ຍ ໜ້າສົງສານນ້ອງ. ພໍ່ກໍເສຍກໍໄດ້ຫຼາຍປີແລ້ວນະ 7 ປີ 8 ປີແລ້ວ. ໂອ້ ແລ້ວກໍເລີຍໄປ ແຕ່ງງານໃໝ່. ໂອ້ ບໍ່ທັນໄດ້ລູກນຳກັນດອກ ເອົາຜົວໃໝ່ນີ້ກະຢູ່ນຳກັນກະມາກະ 5-6 ປີຫັ້ນນະ. ຢູ່ນຳກັນໄປຈັ່ງຊັ້ນແລ້ວກະບໍ່ຄ່ອຍຖືກກັນດອກ ຜິດຖຽງກັນ. ຍັງຄວາມບໍ່ເຂົ້າໃຈກັນເລີຍຜົວເມຍກະ ໂດຍ ພໍຊິໄດ້ເລີກລາກັນໄປກະ ແບບເຮົາຢູ່ບໍ່ມີຄວາມສຸກເນາະເອື້ອຍ. ຢູ່ກັບຜົວກະຄືວ່າລະຫາກິນໄປຫັ້ນນະ. ແຕ່ຜົວກະພໍສ່ຳນັ້ນ ບໍ່ພໍຊິກຸ້ມຄອບຄົວ ພໍຊິກຸ້ມກັນຫັ້ນນະ. ໂດຍ ໂອ້ຍ ເລື່ອງຄອບຄົວ ນ້ອງກໍຜ່ານມາກ່ອນເອື້ອຍຄືກັນ. ເລື່ອງແບບຊີ້ກໍຊິເຂົ້າໃຈພໍ່ແມ່ພີ່ນ້ອງ ເພາະວ່າສາວນາງກໍຜ່ານມາຈຸດນີ້ ກໍຄືເອື້ອຍລາວນີ້ແຫຼະ ມັນບໍ່ເຂົ້າໃຈກັນ ມັນກໍຢູ່ນຳກັນບໍ່ໄດ້. ແມ່ນ. ກັດເຂົ້ານ້ຳຈຳປາເດ້ຊະເອື້ອຍ ຫາ ເຮັດນາ ເຮັດນາ ນາຜົວແຫຼະ ປີທີ່ຜ່ານມານະ. ໂດຍ ໂດຍ ພໍໄດ້ກິນເຂົ້ານະ ພໍໄດ້ກິນ ຢູ່ກໍບໍ່ກຸ້ມແຫຼະ ໃຫ້ກຸ້ມກໍເຂົ້າບໍ່ຫຼາຍນະ ໄດ້ບໍ່ຫຼາຍ. ໂດຍ ໂດຍ ຫາພັດປັນປູ່ປັນຍ່າແດ່ ແບ່ງເພິ່ນແດ່ເດ້ຊະ. ແບ່ງເພິ່ນກິນແດ່ ແລ້ວກໍເອົາມາສູ່ລູກກິນນີ້ລະ. ໂດຍ ໂດຍ ເຂົ້າກໍບໍ່ໄດ້ຫຼາຍປານໃດດອກ ເຂົ້າ 30-40 ນີ້ແຫຼະ ມັນກໍບໍ່ໄດ້ຫຼາຍປານໃດ ແລ້ວປັນກັນເນາະ ແຕ່ວ່າເຮົາບໍ່ມີທຶນບໍ່ມີຮອນປານໃດຫັ້ນນະ. ເຮັດໄປກໍຈັ່ງຊັ້ນແຫຼະ ດຳເອົານາກໍບໍ່ໄດ້ເຄີຍຈ້າງ ບໍ່ໄດ້ໄປສັງເລີຍ. ປຸຍກໍຫຍັງກໍບໍ່ຢາກພໍແດ່ແຫຼະ ຕາມເຮົາບໍ່ມີນີ້ແຫຼະ. ໂດຍ ມັນກໍເລີຍບໍ່ໄດ້ຫຼາຍປານໃດ ເຂົ້າພໍໄດ້ກິນຢູ່ ແຕ່ວ່າໃຫ້ກຸ້ມກໍບໍ່ກຸ້ມຫັ້ນນະ. ໂດຍ ກໍພໍໄດ້ກິນລ້ຽງລູກລ້ຽງເຕົ້າໄປນີ້ແຫຼະ. ໂດຍ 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 ເອື້ອຍ ໂດຍ ແບບໃນຄອບຄົວຂອງເອື້ອຍຕອນນີ້ຫາ ແບບວ່າ ສົມມຸດວ່າມີຜູ້ໃຫຍ່ເພິ່ນເຫັນຄລິບນ້ອງລົງໄປ ແລ້ວແບບເພິ່ນຢາກຊ່ອຍ ແລ້ວເອື້ອຍຫັ້ນຄິດວ່າຢາກໄດ້ຫຍັງເປັນຫຼັກ? ກໍຢາກໄດ້ທຶນໃຫ້ລູກນີ້ແຫຼະ ຢາກໄດ້ຢູ່ນະ. ໂອ້ ຢາກໃຫ້ຊ່ອຍລູກນີ້ນະ ຢາກໃຫ້ຊ່ອຍລູກ ຢາກໃຫ້ລູກຮຽນ ຢາກໃຫ້ລູກຮ່ຳລູກຮຽນຫັ້ນນະ. ໂອ້ ໂດຍ ໂດຍ ເພາະວ່າເຮົາຫາເງິນບໍ່ໄດ້ ແຕ່ແມ່ກໍບໍ່ມີປານໃດ ແລ້ວຈັກຊິຫາຫຍັງຫັ້ນນະ. ຫາກໍພໍໄດ້ກິນ ໄປຫາກໍຫາ ໂດຍ ຫານີ້ເຮັດງານຫັ້ນເຮັດນີ້ນຳໝູ່ໄດ໋. ໂດຍ ໂດຍ ກໍຈັກຊິຫາຫຍັງ ບ້ານເມືອງເຮົາກໍວ່າລະ ເມຍກໍມີແຕ່ແນວແພງເນາະ ຊື້ເຂົາກໍໄດ້. ໂດຍ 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 ຫາກໍບໍ່ພໍຊິໄດ້ຫັ້ນແຫຼະ ພໍແຕ່ໄດ້ກິນ ມັນບໍ່ພໍຊິໄດ້ຫຼາຍ ໄດ້ຫຼວງໄດ້ຫຼາຍ ພໍໄດ້ກິນຢູ່. ຄັນວ່າໄປຫາກໍເຮັດຫັ້ນເຮັດນີ້ນຳບ້ານເມືອງໝູ່ ແລະໝູ່ຈ້າງກໍໄປເຮັດຫັ້ນເຮັດນີ້. ມີຄົນຈ້າງແລ້ວກໍໄປຫັ້ນນະ. ໂດຍ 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 ໄປພໍໄດ້ມາຊື້ສູ່ລູກສູ່ເຕົ້າກິນນີ້ແຫຼະ. ໂດຍ ຊື້ຫັ້ນຊື້ນີ້ ລະ ລ້າງຖ້ວຍແລ້ວລະມາພີ້ເດີລະເດີ. ອັນນີ້ຮຽນລະບໍ່ເອື້ອຍ? ຮຽນຢູ່ຫ້ອງ ປ.2 ຜູ້ນ້ອຍນີ້. ແບບວ່າ ແມ່ນ ຈົ່ງແບບວ່າສຸດໆໃນຈິດໃຈຂອງເອື້ອຍ ແບບຕ້ອງການແຕ່ຢາກຊ່ອຍລູກ ໃຫ້ລູກຮຽນເນາະ. ແມ່ນ ແບບເຮົາບໍ່ມີຕົ້ນທຶນເນາະ ເອີ້ນເຂົາໄປໂຮງຮ່ຳໂຮງຮຽນນັ້ນແຫຼະ. ແບບກະປອກກະເປົາແບບຊີ້ເນາະ. ແຕ່ ແມ່ນ ປີນີ້ມັນກະໃກ້ຊິປິດແລ້ວເນາະເອື້ອຍ. ແມ່ນ ໃກ້ຊິປິດ. ອີ່ຫຼ້າໄດ້ຢູ່ບໍ່ເງິນໄປໂຮງຮຽນນະລູກ? ບໍ່ໄດ້. ແມ່ໃຫ້ມື້ລະຈັກພັນ? 2000. ໂອ້ 2000 2000 ມັນກະບໍ່ຮອດ 5 ບາດ ພໍ່ແມ່ພີ່ນ້ອງ. ອີ່ຫຼ້າໄປຊື້ຫຍັງໄດ້? ຊື້ຂະໜົມໄດ້. ໂອ້ ຊື້ໄດ້ແຕ່ຂະໜົມເນາະ. ແບບວ່າຢາກກິນນ້ຳປັ່ນນ້ຳນັ້ນລະບໍ່ໄດ້ກິນ. ພໍ່ແມ່ພີ່ນ້ອງ ຊີວິດແບບສາວນາງສຸດໆເລີຍ ນີ້ກໍໄດ້. ສາວນາງກຳລັງຍິນຂ່າວເອື້ອຍເພິ່ນນີ້ແຫຼະ ສາວນາງກໍເລີຍຢາກມາຖາມໄຖ່ໃນໂຕຂອງເອື້ອຍລາວເອງ ມັນຈັ່ງຮູ້ຈັກຄັກ. ອີ່ຫຼ້າຢາກຮຽນບໍ່ລູກ? ຢາກຮຽນ. ຮຽນຈົບແລ້ວ ແລ້ວເຈົ້າຄິດຢາກໄປເປັນຫຍັງລະ? ເປັນໝໍ. ເປັນໝໍ? ໂອ້ ຄວາມຄິດທີ່ດີເນາະ ຢາກເປັນໝໍ ພໍ່ແມ່ພີ່ນ້ອງ ນ້ອງເພິ່ນ. ອີ່ຫຼ້າຊື່ແນວໃດ? ຊື່ເຄ້ກ. ຊື່ເຄ້ກ. ໂອ້ ຈັກປີລະເຈົ້າຫັ້ນລູກ? 9 ປີ. 9 ປີ. ໂອ້ ໂດຍ ໂດຍ. ແລ້ວກໍລ້າງຖ້ວຍແລ້ວ. ໜ້າສົງສານນ້ອງກັບເອື້ອຍລາວ ພໍ່ແມ່ພີ່ນ້ອງ ຊີວິດກໍໄດ້. ແລະ ສົມມຸດວ່າປີນີ້ຫາ ເອື້ອຍເຮັດນານຳໃຜ? ວ່າເຮັດນຳນ້ອງນີ້ແຫຼະ. ນ້ອງນີ້ແຫຼະ. ໂດຍ. ນ້ອງຊາຍ ນ້ອງໃພ້ ແລະ ເຮືອນໃກ້ກັນນີ້ແຫຼະ ອາໄສເຂົານີ້ແຫຼະ ມີແຕ່ນ້ອງຫັ້ນແຫຼະ. ໂດຍ. ບໍ່ມີຫຍັງກໍແລ່ນຫາເຂົາຫັ້ນນະ. ແນວບໍ່ທຸກບໍ່ອັນ ແມ່ນກໍແລ່ນຫາເຂົາແຫຼະ ນ້ອງຫັ້ນແຫຼະ. ໂດຍ ໂດຍ ເຂົາກໍພໍໄດ້ຊ່ອຍເຮົາເນາະ ກະບໍ່ຕິແຫຼະ ເພິ່ນກະລູກຫຼາຍເນາະ. ແມ່ນ ກະຄອບຄົວ ເຂົາກະຄອບຄົວເຂົາ ເພິ່ນກໍຫຼາຍ ລູກຫຼາຍ ໂດຍ ຫ້າຫົກຄົນແຫຼະ ລູກເຂົາກະ. ໂດຍ ໂດຍ ໂດຍ. ອັນນີ້ຢູ່ຫ້ອງໃດລະ? ມ.2. ມ.2. ໂດຍ. ປັນແນວໃດຊັ້ນ ປຶ້ມເມັກເຈົ້າມີບໍ່ລະ? ມີຢູ່. ຄ່າແບບວ່າຄ່າຮຽນຄ່າອັນນັ້ນເດຊັ້ນ ເຈົ້າໄປແຕ່ລະມື້ແມ່ຈະເອົາເງິນໃຫ້ເທົ່າໃດ? ມື້ 5,000. ມື້ 5,000 5,000 ກະ 10 ບາດ ພໍ່ແມ່ພີ່ນ້ອງ. ປ້າ ຖືວ່າແບບສຸດໆ ເອື້ອຍລາວກໍບໍ່ຈັກແນວຊິເວົ້າ. ມື້ 5,000 5,000 ກະມື້ລະ 10 ບາດ ເປັນເງິນໄທ. ແຕ່ຜູ້ນີ້ຫາບໍ່ຮອດ 5 ບາດ ຜູ້ນີ້ອັນ 2,000 ກີບ ມັນກະຊິປະມານຢູ່ບາດ 2 ບາດ ສ່ຳຫາໄດ້ນະ. ຫາໄດ້ສ່ຳໃດມີສ່ຳໃດກໍໃຫ້. ໂດຍ ບາດມີບາດບໍ່ຫັ້ນແຫຼະ ບາດບໍ່ມີກໍບໍ່ໄດ້ລະ. ບາດບໍ່ມີກໍບໍ່ໄດ້ຈັກກີບ. ແມ່ນ ບາດມີກໍໄດ້ຢູ່. ໃຫ້ກໍໃຫ້. 5,000 ເຈົ້າໄປຊື້ຢູ່ໂຮງຮຽນຊື້ຫຍັງໄດ້ລະ? ຊື້ກະແລັມ. ໂອ້ ມີກະແລັມ 5,000 ເນາະ. ໂດຍ ແບບວ່າຢາກກິນແບບນ້ຳປອກນ້ຳປັ່ນແລ້ວບໍ່ໄດ້ກິນເນາະ. ໂດຍ ໂອ້ ໂດຍ ກຳພ້າພໍ່ ພໍ່ແມ່ພີ່ນ້ອງ ມີແຕ່ເອື້ອຍເພິ່ນ ເພິ່ນເອົາຜົວໃໝ່ ເພິ່ນກໍເລີກກັນ. ເຮີ້ຍ ຊີວິດສຸດໆເລີຍ ສາວນາງກະມາຖາມຕົວຈິງຂອງເອື້ອຍລາວມື້ນີ້ ຫາຢູ່ຫາກິນໄປແບບຊີ້ ຢູ່ເຮືອນມູນແຕ່ກີ້ເນາະ. ແມ່ນ ເຮືອນແຕ່ພໍ່ແຕ່ແມ່ພຸ້ນແຫຼະ. ແບບວ່າຢູ່ກັບຜົວນີ້ຫັ້ນບໍ່ໄດ້ມີຫຍັງເລີຍ. ຢູ່ໄປຊີ້ລະ ຢູ່ຫຼາຍປີຊີ້ ເຮົາບໍ່ໄດ້ຫຍັງນະ. ໂອ້ ພໍໄດ້ແຕ່ແບບ ແມ່ນ ຫາຢູ່ຫາກິນ ໄປແຕ່ລະມື້ແຕ່ລະເວັນນີ້ກໍຍັງບໍ່ຢາກກຸ້ມກັນຫັ້ນແຫຼະ. ໂອ້ ໂດຍ ເອື້ອຍເພິ່ນບໍ່ໄດ້ຕ້ອງການຫຍັງຫຼາຍ ພໍ່ແມ່ພີ່ນ້ອງ ຕ້ອງການແຕ່ວ່າຢາກໃຫ້ຊ່ອຍອັນນ້ອງເພິ່ນເບິດສອງຄົນ. ອີ່ຫຼ້າຊື່ຫຍັງຊັ້ນລູກ? ຊື່ແຄດ. ຊື່ແຄດ. ໂດຍ ຈັກປີແລ້ວເຈົ້າ? 15 ປີ. ໂອ້ 15 ປີ ແຕ່ຄົນແບບການຢູ່ການກິນບໍ່ສົມບູນແບບ ພໍ່ແມ່ພີ່ນ້ອງ. 15 ປີ ເພິ່ນກໍຍັງນ້ອຍຢູ່. ຜູ້ນີ້ 9 ປີ ຜູ້ນີ້ກໍ ອ້າຍ ພໍ່ແມ່ພີ່ນ້ອງ ສາວມີຂະໜົມມາໃຫ້ອີ່ຫຼ້າ ກິນຂະໜົມ. ເຈົ້າໄດ້ກິນຢູ່ບໍ່ລະຂະໜົມແຕ່ລະມື້? ບໍ່ໄດ້ກິນ. ນີ້ ສາວຊື້ຂະໜົມມາໃຫ້ນີ້. ຂອບໃຈຫຼາຍໆ ຂອບໃຈສາວນາງຫຼາຍໆ. ໂດຍ ສາວນາງຊື້ອັນໄຂ່ ແລ້ວກໍປາກະປ໋ອງມາໃຫ້ເອື້ອຍລາວ ພໍ່ແມ່ພີ່ນ້ອງ ແລ້ວກັບຂະໜົມມາໃຫ້ນ້ອງເພິ່ນ ເພາະວ່າສົງສານນ້ອງເພິ່ນ ບໍ່ໄດ້ກິນ ບໍ່ໄດ້ກິນຂະໜົມ ບໍ່ໄດ້ອັນນັ້ນ ໄປໂຮງຮຽນມື້ລະ 2,000 ກີບ ເອື້ອຍເພິ່ນກະໄຫ້ຢູ່ ສາວນາງກະຄ້ອຍນຳເພິ່ນ ພໍ່ແມ່ພີ່ນ້ອງ. ໂອ້ ຕອນນີ້ແຫຼະຍັງມີຢູ່ເຂົ້າກິນເນາະເອື້ອຍ? ມີຢູ່ ພໍໄດ້ກິນ. ແຕ່ຂາດແຕ່ວ່າເງິນຢາກໃຫ້ລູກໄປໂຮງຮຽນເນາະ. ແມ່ນ. ຊິວ່າແນວໃດແຫຼະ ພໍ່ແມ່ພີ່ນ້ອງ ສາວນາງກະຊີວິດເອື້ອຍລາວກະແບບສຸດໆເລີຍ. ເອົາບໍ່ເງິນໄປໂຮງຮຽນລະ? ຮະ? ເອົາບໍ່ເງິນໄປໂຮງຮຽນ? ສາວນາງກະມີເງິນທາງແມ່ໃຫຍ່ໃຈດີເພິ່ນແຫຼະ ຊື້ເຄື່ອງຊື້ຂອງນີ້ ສາວນາງກະມີເງິນຢູ່ 60 ພັນອີກ ຊິໃຫ້ນ້ອງເພິ່ນ ນີ້ໃຫ້ນ້ອງນ້ອຍເພິ່ນ ພໍ່ແມ່ພີ່ນ້ອງ ຍັງຢູ່ 30 ພັນ ຊິໃຫ້ເອື້ອຍເພິ່ນ. ໃຈເດີ. ໂດຍ ຊິໃຫ້ນ້ອງເພິ່ນ ພໍໄດ້ໄປໂຮງຮຽນນີ້ລະເດີ ພໍໄດ້ຊື້ໄປໂຮງຮຽນ ກະກຸ້ມຫຼາຍມື້ແລ້ວນີ້ ເພິ່ນກິນມື້ 2,000 ປະມານຈັກມື້ລະ? ບໍ່ຮູ້. ເຈົ້າບັດນີ້ແຫຼະ ເຈົ້າຢາກອັນແບບວ່າເຂົາຂາຍນ້ຳປັ່ນຊື້ກິນເດີລູກເດີ. ໂດຍ ຂະໜົມເຈົ້າກະໄດ້ກິນແລ້ວບັດນີ້ ກິນແລ້ວແມ່ ກິນໃຫ້ຊາວເບິ່ງດູ ແກະກິນໂລດ ມີປາກະປ໋ອງພ້ອມໃຫ້ຈ້ຳກິນກັບເຂົ້າເດີ ກິນແຕ່ຕຳບັກຫຸ່ງ ໂອ້ຍ ກິນໂລດລູກ ແຊບເດ້ຫາຂະໜົມອັນນີ້ຫາ. ເອົາມາແມ່ແກະໃຫ້. ບໍ່ໄດ້ກິນຂະໜົມ ບໍ່ໄດ້ກິນນົມ ພໍ່ແມ່ພີ່ນ້ອງ ໂອ້ຍ ສົງສານນ້ອງເພິ່ນ ເປັນໄດ້ແບບສຸດໆເລີຍແຫຼະ. ແຊບບໍ່ລະ? ແຊບ. ເຈົ້າເຄີຍກິນຢູ່ບໍ່ລູກຂະໜົມ? ບໍ່ເຄີຍກິນຈັກເທື່ອ. ໂອ້ ເພາະວ່າເຂົາບໍ່ໄດ້ຂາຍນ້ອຍ ແບບເຂົາຂາຍເປັນສົບເລີຍເນາະ. ໂອ້ ກິນເຂົ້າກໍຕຳບັກຫຸ່ງ. ພໍ່ແມ່ພີ່ນ້ອງ ແນວກິນກໍບໍ່ມີ. ປາກະປ໋ອງເດ້ຊະ ເຈົ້າເຄີຍກິນຢູ່ບໍ່? ເຄີຍຢູ່. ນີ້ໄຂ່ພ້ອມນີ້ ທອດກິນເດີ. ມີເງິນທາງແມ່ໃຫຍ່ໃຈດີເພິ່ນ ສາວນາງກະຊິໃຫ້ນ້ອງເພິ່ນ ອວຍພອນໃຫ້ເພິ່ນ ກັບເງິນພ້ອມ ທາງແມ່ໃຫຍ່ໃຈດີເພິ່ນເດີລະເດີ. ອວຍພອນໃຫ້ເພິ່ນແດ່ເດີ. ອັນແມ່ນ້ອຍ ແລ້ວກະແມ່ລາມາ ເອື້ອຍຄຳປຸ້ຍ. ຂໍໃຫ້ເພິ່ນຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ມີແຕ່ເງິນແຕ່ທອງໄຫຼມາ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສາທຸ. ອີຫຼ້າເດ້ຊະ ອວຍພອນເປັນບໍ່ລູກ? ບໍ່ເປັນ. ເອົ້າ ອວຍພອນເບິ່ງດູຫາ ໃຫ້ເພິ່ນຢູ່ດີມີແຮງ. ຄ່າຂະໜົມເພິ່ນເດ້ຊະລູກ. ຢູ່ດີມີແຮງເດີ. ໂດຍ ຢູ່ດີມີແຮງເດີວ່າ. ເຮັດໃດກໍສູ້ໆ ໃຫ້ເອື້ອຍເພິ່ນອວຍພອນອີກ ພໍ່ແມ່ພີ່ນ້ອງ ເພາະວ່າເງິນທາງແມ່ໃຫຍ່ໃຈດີເພິ່ນຢູ່ທາງຕ່າງປະເທດພຸ້ນແຫຼະເອື້ອຍ. ເພິ່ນໃຫ້ສາວນາງຊື້ມາໃຫ້. ຂອບໃຈນຳຫຼາຍໆ ຜູ້ໃຫຍ່ໃຈດີ ທີ່ມາຊ່ອຍນ້ອງ ມີທັງເງິນ ທັງຂະໜົມ ທັງຂອງກິນ ປາກະປ໋ອງ ໄຂ່. ໃຫ້ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍ. ໂດຍ ໄປທາງໃດມາທາງໃດກໍໃຫ້ຕະຫຼອດປອດໄພ. ໂດຍ ໃຫ້ ໂດຍ ຢູ່ດີມີແຮງຕະຫຼອດໄປເດີ. ສາທຸ ທາງສາວນາງພ້ອມກໍໃຫ້ຢູ່ດີມີແຮງຄືກັນ. ໂດຍ ໃຫ້ລ່ຳໃຫ້ລວຍຄືກັນ ໄປທາງໃດມາທາງໃດກໍໃຫ້ຕະຫຼອດປອດໄພຄືກັນ ໃຫ້ຮັ່ງໆ ໃຫ້ມີ ໃຫ້ຍິ່ງໆຂຶ້ນໄປເດີ ສາວນາງກໍ ສາທຸ ທາງແມ່ເພິ່ນຜູ້ນັ້ນນຳ. ໂດຍ ເບິດຄູ່ຄົນນັ້ນແຫຼະ ລືມຊື່ ຈັກຊື່ພີ່ຊ່າງ. ໂດຍ ໂດຍ ຄວາມຈຳກໍບໍ່ຄ່ອຍດີປານໃດຫັ້ນນະ. ໂດຍ ໂດຍ ບໍ່ເປັນຫຍັງ ເອື້ອຍ ບໍ່ເປັນຫຍັງ. ໂດຍ ໂດຍ ແນວໃດກະສູ້ໆໄປ ຄືວ່າແບບເອື້ອຍຕ້ອງການແຫຼະເນາະ ພໍ່ແມ່ພີ່ນ້ອງ ເພິ່ນຕ້ອງການແຕ່ການຮຽນຂອງລູກເນາະເອື້ອຍ. ແມ່ນ ແບບວ່າເງິນຄຳ ແບບໃຜຢາກເປັນພໍ່ຮັກແມ່ຮັກເພິ່ນເນາະ. ໂດຍ ຖາມຫຍອກເອື້ອຍ ຊ່ວຍນ້ອງນີ້ແຫຼະ. ໂດຍ ຖາມຫຍອກເອື້ອຍເພິ່ນອີກເດີ ພໍ່ແມ່ພີ່ນ້ອງ. ສົມມຸດວ່າມີຜູ້ຕິດຕໍ່ມາທາງສາວນາງ ແບບຢາກດູແລຈິດໃຈຂອງເອື້ອຍ ເອື້ອຍກໍຊິເປີດໃຈຢູ່ບໍ່? ໂອ້ ຕອນນີ້ກໍຍັງບໍ່ທັນພ້ອມປານໃດນະ ເພາະວ່າຫາກະອັນນັ້ນນີ້ ຫາກະເລີກ ມັນແບບຍັງເຈັບຢູ່ເນາະເອື້ອຍ. ແມ່ນ ໃຫ້ຕ້ອງໃຊ້ເວລາກ່ອນນະ ຍັງບໍ່ທັນໄດ້ຄິດເລື່ອງນັ້ນ. ໂດຍ ຟັງໄປກ່ອນນະ. ໂດຍ ໂດຍ ຊິຢູ່ກັບລູກນີ້ໄປກ່ອນ. ໂດຍ ແລະໃຫ້ມັນອັນໃດກ່ອນນະ ເພາະວ່າຫາກະເລີກກັບຜົວກໍຍັງບໍ່ໄດ້ດົນປານໃດ. ໂດຍ ໂດຍ ບໍ່ເປັນຫຍັງເອື້ອຍ ຍັງບໍ່ທັນຄິດເລື່ອງນີ້. ໂດຍ ຖາມເບິ່ງຈາກໃຈຂອງເອື້ອຍເພິ່ນ ພໍ່ແມ່ພີ່ນ້ອງ ຢ້ານວ່າມີຜູ້ຢາກດູແລຈິດໃຈເພິ່ນ ຢ້ານວ່າເອື້ອຍພ້ອມ. ຍັງບໍ່ທັນພ້ອມຕອນນີ້. ໂດຍ ໂດຍ ແຄ່ຢາກໃຫ້ມີຜູ້ອຸປະຖຳແບບລູກເຮົາເນາະ. ແມ່ນ ສົ່ງກັນ ໂຮມກັນຮຽນ ນ້ອງສອງຄົນນີ້ແຫຼະ. ໂດຍ ໂດຍ ແນວໃດກະສູ້ໆໄປແຫຼະເອື້ອຍ. ໂດຍ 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 ນ້ອງເມືອແລ້ວເດີ ບັດນີ້ເດີ ຢູ່ດີມີແຮງເດີ ເອື້ອຍກະໄດ້ ນ້ອງເປັນກຳລັງໃຈໃຫ້. ໂດຍ ໂດຍ ແມ່ນເນາະ ພໍ່ແມ່ພີ່ນ້ອງ ນ້ອງເພິ່ນກະໄດ້ ແບບວ່າ ສາວນາງກະ ໂອ້ຍ ແບບສົງສານນ້ອງເພິ່ນແຮງ ເອື້ອຍລາວ ພໍ່ແມ່ພີ່ນ້ອງ ເອົາຜົວກ່ອນລາວແບບເປັນໝ້າຍ ແບບຜົວຕາຍປະ ແລ້ວກະເອົາອີກ ບັດນີ້ກະ ມັນກະບໍ່ຖືກບໍ່ຕ້ອງນີ້ແຫຼະ ພໍ່ແມ່ພີ່ນ້ອງ ສາວນາງກະເລີຍຊິນະ ແບບໃຜຢາກອຸປະຖຳນ້ອງເພິ່ນ ຢາກເປັນແມ່ຮັກ ຫຼື ເອື້ອຍຮັກ ພໍ່ແມ່ພີ່ນ້ອງເດ້ ຊື່ເພຈສາວນາງບ້ານນາ ພໍ່ແມ່ພີ່ນ້ອງ ຕິດຕໍ່ມາຫາສາວນາງໄດ້ເດີ ພໍ່ແມ່ພີ່ນ້ອງ ທາງເຟສບຸກຂອງສາວນາງ ແລະ ສາວນາງກໍຊິເອົາເບີໂທຂຶ້ນອີກ ທາງອັນໜ້າຄລິບ ພໍ່ແມ່ພີ່ນ້ອງ ແລ້ວກໍມີຢູ່ເຟສບຸກສາວນາງບ້ານນາ ກໍຕິດຕໍ່ມາຫາສາວນາງໄດ້ ແບບວ່າໃຜຢາກຊ່ອຍນ້ອງເພິ່ນ ການຮ່ວມການຮຽນເນາະ ພໍ່ແມ່ພີ່ນ້ອງ. ສາວນາງກໍໄດ້ມາຖ່າຍເອື້ອຍຂັນລາວ ມື້ນີ້ກໍໄດ້ແບບຖາມຊີວິດຄອບຄົວລາວແຫຼະ ພໍ່ແມ່ພີ່ນ້ອງ. ເອື້ອຍຂັນລາວອາຍຸ 45 ປີ ມີລູກສາມຄົນ ເພາະວ່າລາວເອົາຜົວກ່ອນ ຜົວລາວຫັ້ນໄດ້ເສຍໄປແລ້ວ ພໍ່ແມ່ພີ່ນ້ອງ. ບໍ່ໄດ້ເສຍໄປທາງໃດ ແລ້ວແບບຜົວລາວຕາຍ ແລ້ວລາວກໍເລີຍມາ 4-5 ປີ ລາວກໍມາເອົາຜົວໃໝ່ ພໍ່ແມ່ພີ່ນ້ອງ. ເອົາຜົວໃໝ່ກໍແບບຜົວໃໝ່ກໍຄືເອື້ອຍລາວເວົ້າຫັ້ນແຫຼະ ສາວນາງກໍບໍ່ຮູ້ດອກ ເພາະວ່າຄອບຄົວສາວນາງກໍຂໍໂທດຂໍອະໄພ ພໍ່ແມ່ພີ່ນ້ອງ. ສາວນາງກໍ ຢາກຖາມຢາກໄຖ່ວ່າຊີວິດລາວເປັນຈັ່ງໃດມາຈັ່ງໃດ. ສາວນາງກໍມາຟັງແລ້ວ ມັນກະຊີວິດລາວມັນກະບໍ່ລື່ນກັນກັບຊີວິດຄອບຄົວຂອງສາວນາງ ພໍ່ແມ່ພີ່ນ້ອງ. ສາວນາງເຂົ້າໃຈດີ ເພາະວ່າມັນ ຄອບຄົວນີ້ມັນບໍ່ຖືກກັນ ມັນກໍໄປນຳກັນບໍ່ໄດ້ ພໍ່ແມ່ພີ່ນ້ອງ. ຜົວໄປທາງໜຶ່ງ ເມຍໄປທາງໜຶ່ງ ມັນເດີນນຳກັນບໍ່ໄດ້ ມັນໄປຄົນລະທາງ. ຄັນຖ້າວ່າໄປທາງດຽວແລ້ວມັນຊິໄປລອດ ພໍ່ແມ່ພີ່ນ້ອງ. ເອົ້າ ຊັ້ນສາວນາງກໍຂໍຂອບມົກຂອບໃຈທາງປ້ານ້ອຍ ແລ້ວກໍທາງດຣາມາ ແລ້ວກໍທາງເອື້ອຍເນາະ ທີ່ຝາກເງິນມາໃຫ້ສາວນາງເປັນສະພານບຸນໃນມື້ນີ້. ກໍຂໍໃຫ້ຊຸມເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ໃຫ້ສຸຂະພາບຮ່າງກາຍແຂງແຮງ ຄິດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ປາດຖະໜາສິ່ງໃດກໍຂໍໃຫ້ຊຸມເຈົ້າໄດ້ສິ່ງນັ້ນເດີ ປ້ານ້ອຍດຣາມາ ພ້ອມດ້ວຍກັບເອື້ອຍ ກໍຂໍໃຫ້ລ່ຳໃຫ້ລວຍ ຝາກມາຊ່ຳນີ້ກໍຄືນຫາຊຸມເຈົ້າຮ້ອຍເທົ່າພັນເທົ່າພຸ້ນເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ມີແຕ່ສຸກກາຍສະບາຍໃຈ ການງານການເງິນກໍຂໍໃຫ້ຈະເລີນຮຸ່ງເຮືອງເດີ ໃນຄອບໃນຄົວ ໃຫ້ອາຍຸໝັ້ນຂວັນຍືນບັນຍືນ. ເອົ້າ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະເນາະ ໃຜຢາກຊ່ອຍນ້ອງແຄທ ແລ້ວກະນ້ອງຫຍັງອີກແລ້ວ ສາວນາງມີແຕ່ລືມແຫຼະ ລູກເອື້ອຍຂັນລາວ ພໍ່ແມ່ພີ່ນ້ອງ ຢາກຊ່ອຍກັນນ້ອງເພິ່ນ ແບບການຮຽນການຫຍັງ ກະຕິດຕໍ່ມາຫາສາວນາງໄດ້ ພໍ່ແມ່ພີ່ນ້ອງ ທາງເຟສບຸກ ແລ້ວກະເບີໂທ ສາວນາງຊິເອົາຂຶ້ນໄວ້ໜ້າຄລິບເນາະ ພໍ່ແມ່ພີ່ນ້ອງ. ແບບຢາກຊ່ອຍເງິນຄຳ ແບບການຮົ່ມການຮຽນ ແບບເສື້ອຜົງເສື້ອຜ້າ ພໍ່ແມ່ພີ່ນ້ອງ. ເອື້ອຍລາວວ່າລາວກໍບໍ່ຂໍຫຍັງຫຼາຍ ຂໍແຕ່ຢາກໃຫ້ມີຜູ້ສົ່ງໃຫ້ລູກຮຽນ ລາວກໍບໍ່ມີເງິນແບບໃຊ້ຈ່າຍນຳຫ້ອງຮຽນແຫຼະ ພໍ່ແມ່ພີ່ນ້ອງ. ມັນກໍຍັງບໍ່ຫຼາຍປານໃດ ແບບວ່າຊື້ຊຸດຊື້ຫຍັງນີ້ແຫຼະ ບໍ່ຫຼາຍ ມັນກໍເຕີບໜຶ່ງ ເພາະວ່າການຫາເງິນຫາຄຳມັນກໍຍາກ ເອື້ອຍລາວກໍໄດ້. ໃຜແບບສົນໃຈຢາກຊ່ອຍເອື້ອຍຂັນລາວ ຊ່ອຍທັງລູກນ້ອງນ້ອຍເພິ່ນສອງຄົນ ພໍ່ແມ່ພີ່ນ້ອງ ສົງສານນ້ອງເພິ່ນ ກໍຕິດຕໍ່ມາຫາສາວນາງໄດ້ເດີ ພໍ່ແມ່ພີ່ນ້ອງ. ຕິດຕໍ່ມາທາງເຟສບຸກ ຫຼືເບີໂທກໍໄດ້ ພໍ່ແມ່ພີ່ນ້ອງ. ເອົ້າ ສຳລັບຄລິບນີ້ສາວນາງກໍຊິຈົບໄວ້ຊ່ຳນີ້ ກໍຖ້າຕິດຕາມອີກຄລິບໜ້າວ່າສາວນາງໄປທາງໃດມາທາງໃດ ສາວນາງກໍຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງຄືເກົ່າ ພໍ່ແມ່ພີ່ນ້ອງ. ຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າໃນປະເທດ ຫຼືຕ່າງປະເທດ ທີ່ເຂົ້າຮັບຊົມຕິດຕາມຄລິບຂອງສາວນາງບ້ານນາ ຄລິບຂອງສາວນາງບ້ານດົງມະແງວ ພໍ່ແມ່ພີ່ນ້ອງ. ສາວນາງເວົ້າຜິດ ແລະ ຂໍໂທດຂໍອະໄພ. ກະກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ໂຕໃດສາວນາງເວົ້າຜິດ ສາວນາງກໍຂໍໂທດຂໍອະໄພ. ສຳລັບຄລິບນີ້ ສາວນາງຊິລາໄປແລ້ວ ກາບສະບາຍດີ.